ບັນດາກະຊວງຂຶ້ນຊີ້ແຈງຕໍ່ຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ພາຍຫຼັງທີ່ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳເຫັນຕໍ່ວາລະດັ່ງກ່າວ, ໂດຍໄດ້ຍົກໃຫ້ເຫັນຕໍ່ການຈັດຕັ້ງປະຕິບັດວຽກງານ ກໍຄືທິດທາງແຜນການຈັດຕັ້ງປະຕິບັດ ເພື່ອໃຫ້ບັນລຸຕາມແຜນການທີ່ກຳນົດໄວ້. ໃນຕອນບ່າຍຕາມວາລະ, ບັນດາກະຊວງໄດ້ຂຶ້ນຊີ້ແຈງກ່ຽວກັບຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ທິດທາງແຜນການຈັດຕັ້ງປະຕິບັດວຽກງານ. ຂະແໜງການໂຍທາທິການ ແລະ ຂົນສົ່ງ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະພາແຫ່ງຊາດ ໂດຍໄດ້ຍົກໃຫ້ເຫັນເພື່ອຮັບປະກັນເຖິງວຽກງານຈຸດສຸມຂອງການປະຕິບັດວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກ, ໂດຍສະເພາະແມ່ນການກໍ່ສ້າງໂຄງລ່າງພື້ນຖານໃຫ້ບັນລຸຕາມຄາດໝາຍ. ກະຊວງໂຍທາທິການ ແລະ ຂົນສົ່ງຈະສຸມໃສ່ສອງວຽກໃຫຍ່ຄື ການພັດທະນາເສັ້ນທາງຍຸດທະສາດ ແລະ ບັນດາເສັ້ນທາງສາຍຫຼັກ, ໂດຍສະເພາະແມ່ນທາງຫຼວງແຫ່ງຊາດ ທີ່ເປັນເສັ້ນທາງເຊື່ອມໂຍງເຊື່ອມຈອດລະຫວ່າງປະເທດ, ເສັ້ນທາງແຂວງຫາແຂວງ, ແຂວງຫາເມືອງ, ເສັ້ນທາງເມືອງຫາຕາແສງ, ຕາແສງຫາບ້ານ ແລະ ເຂດຈຸດສຸມພັດທະນາຕ່າງໆ, ຂະຫຍາຍ ແລະ ພັດທະນາລະບົບສະໜອງນ້ຳປະປາໃຫ້ແກ່ຊຸມຊົນ, ໂດຍສະເພາະບັນດາຕາແສງ ແລະ ບ້ານທີ່ຍັງບໍ່ທັນມີນ້ຳກິນນ້ຳໃຊ້ ແລະ ການພັດທະນາຕົວເມືອງ, ແຜນຜັງຕາແສງ ແລະ ບ້ານ. ດ້ານວຽກງານສາທາລະນະສຸກ, ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະພາແຫ່ງຊາດ ເພື່ອຮັບປະກັນໃຫ້ປະຊາຊົນລາວບັນດາເຜົ່າ ສາມາດເຂົ້າເຖິງການບໍລິການສຸຂະພາບທີ່ມີຄຸນນະພາບຢ່າງທົ່ວເຖິງ, ໂດຍສະເພາະຢູ່ເຂດຊົນນະບົດຫ່າງໄກສອກຫຼີກ. ກະຊວງສາທາລະນະສຸກຈະສືບຕໍ່ໃນການຊຸກຍູ້ການພັດທະນາ, ຍົກລະດັບບັນດາໂຮງໝໍສູນກາງ ແລະ ໂຮງໝໍແຂວງໃຫ້ມີຄຸນນະພາບທັນສະໄໝ ແລະ ເປັນເຈົ້າຕົນເອງຕາມທິດ ສອຈ ຫຼື ເສດຖະກິດເອກະລາດເປັນເຈົ້າຕົນເອງ ໄປພ້ອມໆກັບການສ້າງຄວາມເຂັ້ມແຂງຕາໜ່າງສາທາລະນະສຸກໄປສູ່ຊົນນະບົດ, ຊຸກຍູ້ພະນັກງານສາທາລະນະສຸກຢູ່ຂັ້ນເມືອງ, ສຸກສາລາ, ສົມທົບກັບອາສາສະໝັກບ້ານ ຫຼື ອສບ ໃນການເຮັດວຽກງານສຸຂະສຶກສາ, ໃຫ້ຄວາມຮູ້ກ່ຽວກັບການຮັກສາສຸຂະພາບ, ກວດພະຍາດ ແລະ ບໍລິການປິ່ນປົວອາການເຈັບຢູ່ເຂດຫ່າງໄກສອກຫຼີກ, ພ້ອມທັງສຸມໃສ່ສ້າງຄວາມເຂັ້ມແຂງການບໍລິການຢູ່ຂັ້ນພື້ນຖານ ດ້ວຍການອົບຮົມຍົກລະດັບຄະນະກຳມະການຮັກສາສຸຂະພາບຂັ້ນບ້ານ ແລະ ອສບ ເພື່ອເປັນຜູ້ເຮັດວຽກງານສຸຂະສຶກສາ, ປຸກລະດົມປະຊາຊົນບັນດາເຜົ່າເຂົ້າຮັບການບໍລິການຮັກສາສຸຂະພາບຢູ່ສະຖານທີ່ບໍລິການ ກໍຄືການຮັບວັກຊີນກັນພະຍາດ, ການເກີດລູກແບບມີແພດຊ່ວຍ, ໄປພ້ອມກັບການສ້າງຄວາມເຂັ້ມແຂງລະບົບສົ່ງຕໍ່ຄົນເຈັບໄປຫາສະຖານທີ່ບໍລິການບ່ອນທີ່ມີເງື່ອນໄຂທີ່ດີກວ່າ ໃນກໍລະນີອາການເຈັບໜັກ ແລະ ສຸກເສີນໃຫ້ທັນເວລາ. ຕໍ່ວຽກງານຮ່າງວາລະດັ່ງກ່າວ ແລະ ວຽກງານການເງິນ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ກໍໄດ້ຊີ້ແຈງເພີ່ມເຕີມຕໍ່ຄຳຊັກຖາມຂອງບັນດາສະມາຊິກສະພາແຫ່ງຊາດກ່ຽວກັບວຽກງານດັ່ງກ່າວ, ໂດຍສະເພາະກໍແມ່ນເງິນດັດແກ້, ເງິນງົບປະມານເຂົ້າໃສ່ແຜນວາລະແຫ່ງຊາດ, ສ່ວນການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດວາລະແຫ່ງຊາດ ໄດ້ແບ່ງຄວາມຮັບຜິດຊອບໃຫ້ທຸກພາກສ່ວນ ເປັນຕົ້ນ ພາກລັດ, ຂັ້ນສູນກາງ, ທ້ອງຖິ່ນ, ບັນດາອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ, ພາກທຸລະກິດ, ສັງຄົມ ແລະ ປະຊາຊົນ ເພື່ອຍົກສູງໜ້າທີ່ຄວາມຮັບຜິດຊອບຕໍ່ກັບວຽກງານການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໃຫ້ເປັນວຽກງານເລັ່ງດ່ວນຂອງທຸກພາກສ່ວນທົ່ວປວງຊົນລາວທັງຊາດ ໃຫ້ໄດ້ປະກອບສ່ວນຕາມພາລະບົດບາດຂອງຕົນ. ສຳລັບວຽກງານສຶກສາທິການ ແລະ ກິລາ, ທ່ານ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ຊີ້ແຈງໃນຫຼາຍບັນຫາທີ່ສະພາແຫ່ງຊາດໄດ້ຊັກຖາມ, ມີຫຼາຍບັນຫາຕໍ່ຂົງເຂດສຶກສາ, ວິທະຍາສາດ ແລະ ການກິລາ, ເຊິ່ງຄຳເຫັນດັ່ງກ່າວນີ້ເປັນປະໂຫຍດນຳໄປຄົ້ນຄວ້າ, ຊອກຫາທາງປັບປຸງວຽກງານສຶກສາ. ສ່ວນຫຼາຍແມ່ນມີຄວາມເປັນຫ່ວງເປັນໃຍຕໍ່ກັບຄຸນນະພາບຂອງການສິດສອນຂອງຄູອາຈານ ແລະ ການປະລະການຮຽນຂອງນັກຮຽນ, ເຊິ່ງບັນຫານັ້ນແມ່ນຢູ່ໃນແຜນປະຈຳປີ ແລະ ແຜນປັບປຸງເຄື່ອນໄຫວແກ້ໄຂແຕ່ລະໄລຍະແລ້ວ. ພ້ອມທັງໄດ້ຊີ້ແຈງເພີ່ມຕື່ມຕໍ່ກັບການປັບປຸງຫຼັກສູດ 6+3+3 ເຊິ່ງສະມາຊິກສະພາແຫ່ງຊາດໄດ້ຕັ້ງບັນຫາວ່າ ຕ້ອງມີຄູ, ຕ້ອງມີຫ້ອງຮຽນ ຫຼື ຕ້ອງແກ້ໄຂການປະລະການຮຽນກ່ອນ ຈຶ່ງປັບປຸງຫຼັກສູດ. ຍ້ອນແນວນັ້ນ, ຕ້ອງໄດ້ຕັດສິນໃຈໃນການຈັດຕັ້ງປະຕິບັດໃຫ້ເກີດຜົນ. ແຜນການຈັດຕັ້ງປະຕິບັດຫຼັກສູດໃໝ່ແມ່ນຈະເລີ່ມໃນສົກຮຽນ 2027-2028 ໂດຍເລີ່ມແຕ່ ປ.1 ຫາ ປ.3 ຈາກນັ້ນໃນປີ 2028 ຫາປີ 2029 ແມ່ນ ປ.4 ຫາ ປ.6 ແລະ ສຳລັບໃນປີ 2030 ການແກ້ໄຂໂຮງຮຽນທີ່ບໍ່ໄດ້ມາດຖານ ຍ້ອນວ່າຍັງມີບາງໂຮງຮຽນ, ຫ້ອງຮຽນຍັງບໍ່ໄດ້ມາດຖານຫຼາຍແຫ່ງ, ຊັ້ນປະຖົມ 1,059 ແຫ່ງ, ມັດທະຍົມ 220 ແຫ່ງ. ໂດຍທາງກະຊວງສຶກສາທິການ ແລະ ກິລາ ຈະພ້ອມກັນຮ່ວມກັບສັງຄົມແກ້ໄຂໂຮງຮຽນທີ່ບໍ່ໄດ້ມາດຖານດັ່ງກ່າວໃຫ້ເປັນຮູບປະທຳໃນປີ 2030.